ສະບາຍດີທຸກຄົນ. ໂອ້ ມື້ນີ້ຝົນຕົກເວີຍ ມາຮ້ານເຈນີໜ້ອຍ ອະລ່ອຍທຸກຢ່າງ. ສະບາຍດີພີ່ນ້ອງ. ປ້າ ມືດມົວໃນຊ່ວງນີ້ເນາະ. ມືດມົວປະ? ຝົນຕົກຫຼາຍ. ຊີວິດມືດມົວບໍ່ ຫຼືຫຍັງມືດມົວ? ຊີວິດມືດມົວ. ຊີວິດກໍມືດມົວ. ເງິນກໍມືດ ມົວ. ບໍ່ວ່າໃຜຈະໄດ້ ຂ້ອຍຄືກັນແຫຼະ. ຄົນກໍມືດມົວຍາມຝົນນີ້. ຂ້ອຍກໍຄືກັນເລີຍ ປົກກະຕິ. ຊີວິດເປັນເສົ້າໆເດ້. ຍາມຝົນແບບ ມັນບໍ່ສອກບໍ່ໃສເນາະ. ເບິ່ງ ພວກເຮົາກໍຕາກຝົນມາພີ່ນ້ອງ. ຄ້າຍໆຄົນເປັນໂລກຊຶມເສົ້າ. ເປັນໂລກຊຶມເສົ້າຂ້ອຍກໍ ພີ່ນ້ອງເອີຍ ເງິນບໍ່ພໍໃຊ້. ຂາດວິຕາມິນງໍ ຂາດເງິນ. ຂາດເງິນແລ້ວແມ່ນໂລກຊຶມເສົ້າມາ ຖາມຫາລາວໄດ້. ເອົາຊາຂຽວໃຫ້ເຈ້ໜ້ອຍ ກິນຊາຂຽວເຈ້ໜ້ອຍ. ເຈ້ລາວເປັນຫຍັງ ພີ່ນ້ອງເອີຍ? ໂຕຄຳຄົມເຂົານະເດ້ ເຫັນບໍ່? ເງິນເພິ່ນກໍຊິມາ ອັນທີ່ຈິງແລ້ວບໍ່ແມ່ນເປັນໂລກຊຶມເສົ້າ ຂາດເງິນ. ໂລກໃດ? ໂລກທີ່ຈິງແທ້ຈິງນະ. ຄືກັນເລີຍ. ເງິນເຂົ້າບັນຊີແລ້ວແມ່ນເຊົາໂລດແຫຼະ ໂລກຊຶມເສົ້ານະ. ໂອ້ ມີແນວນັ້ນໄດ໋. ເງິນເຂົ້າບັນຊີແລ້ວຫາຍຄືຂ້ອຍເລີຍ ຂ້ອຍຄືກັນເລີຍ ເຈ້ນະເອີຍ. ມັນຢາກເປັນແນວນັ້ນໂລດໄດ໋. ມາຫຍັງເນາະ? ຖ່າຍຄລິບ ຮ້ານເຈ້ນີໜ້ອຍ ຊື້ເຄ້ກ. ບໍ່ມີຫຍັງເດີ. ເຄ້ກເບິດແລ້ວ. ໂດຍ ບໍ່ໄດ້ເອົາມາ ຊ່ວງນີ້ເພິ່ນບໍ່ໄດ້ເອົາມາ ເຈົ້າຂອງຮ້ານເພິ່ນບໍ່ໄດ້ເອົາມາ. ເພິ່ນບໍ່ໄດ້ເອົາມາ. ລູກຄ້າມາຊື້ເຄ້ກບໍ່ເຈ້? ຊາຂຽວໜຽວສັບ ໜຽວສັບເຈ້ນີໜ້ອຍບໍ? ຊາຂຽວໜຽວສັບ ສັບຈາງ. ໂລກສັບຈາງນີ້ໜ້ອຍວະ. ເປັນກັນທຸກຄົນ. ເປັນກັນເບິດທຸກຄົນເລີຍ. ວ້າວ ໂອ້ໂຫ ລູກຄ້າມາເຈ້ ຂາຍນ້ຳເຈ້ ແລ້ວກໍເພິ່ນເອົານ້ຳເຈ້ເນາະ. ໂດຍ. ຈີເຊຕົວໜຶ່ງເຈ້ ເຈ້ນິດໜ້ອຍ ອະລ່ອຍທຸກຢ່າງ ເພິ່ນວ່າມາ ຂາຍດີໆເດ້ພີ່ນ້ອງ ເພິ່ນນະ ຂະໜາດຍາມຝົນຍັງຂາຍດີເພິ່ນນະ. ໄມ່ທຳມະດາພີ່ນ້ອງເອີຍ. ເຮົາເອງກໍມາກິນຊາຂຽວຮ້ານເພິ່ນທຸກຄົນ ກິນຄູ່ມື້ເດ້ ແຊບ. ຂາຍດີຈົນບໍ່ມີເງິນລົງທຶນບໍ? ຂາຍດີຈົນບໍ່ມີເງິນລົງທຶນ. ລົງທຶນໃໝ່. ຂາຍມາຊື້ໄປ ເບິດທຶນ. ຂາຍເຄື່ອງຍາມຝົນ. ຂາຍເຄື່ອງຍາມຝົນບໍ່ທຳມະດາເດ້ເນາະ ອົດທົນໜ້ອຍເນາະ. ທຶນຫາຍກຳໄລໝົດ. ໄປ ຍາມຝົນ ທູໆໄຖໆໄປ. ໄດ້ແລ້ວ ເຈ້ ໂອເຄແລ້ວ. ໄປເຈ້ ໄປສົ່ງໃຫ້ລູກຄ້າ. ລູກຄ້າເພິ່ນຂີ່ລົດງາມໆ ທຸກຄົນ. ປ້າ 15,000. ພີ່ນ້ອງ ສວຍງາມມາກວັນນີ້ ບັນຍາກາດຝົນຕົກ ຢູ່ຮ້ານເຈ້ນິດໜ້ອຍ. ໃຊ່. ທຶນຫາຍກຳໄລໝົດ. ວ້າວ ເອົາບໍ່ນາງກວັກ? ເອົານາງກວັກບໍ່? ນາງກວັກມາແຕ່ໃສ? ນາງກວັກມາແຕ່ໃສ? ກວັກມາແຕ່ບ້ານເຮົານີ້ແຫຼະ ນາງກວັກ ຊິຈ້າງມາໃຫ້ດອກ ນາງກວັກ. ນາງກວັກແທ້ນີ້. ໂອ້ ເປັນຕົວເປັນໆເລີຍໃດ໋. ຮະ? ເປັນຕົວເປັນໆເລີຍໃດ໋. ນາງກວັກເປັນໆ. ນ້ອງສາວກູແຫຼະດອກ. ອັນນັ້ນຢ້ານລູກຄ້າແລ່ນກົບນັ້ນຕິ. ນ້ອງສາວເຮົາກວ້າງຄືນີ້ພີ່ນ້ອງ ນ້ອງສາວເຮົາ. ເວົ້າອັນ ເວົ້າໄລເລີຍນະ. ນ້ອງສາວທີ່ເຄີຍໃຫ້ກິນກໍໄດ້ພີ່ນ້ອງ ຕຳຊິໄປ ມີແຕ່ວ່າບໍ່ສະບາຍ ໄປເລາະຕະຫຼອດນ້ອງ. ຄັນເລາະແລ້ວແມ່ນ ອັນເລາະແລ້ວແມ່ນສະບາຍເນາະ. ຄັນບໍ່ເລາະແລ້ວແມ່ນບໍ່ສະບາຍ. ບໍ່ສະບາຍນັ້ນແຫຼະ. ແຕ່ມັນງາມ ນ້ອງເຮົາກໍໄດ້ ເກັບພາບບັນຍາກາດຝົນຕົກພີ່ນ້ອງ. ມື້ນີ້ບໍ່ໄດ້ໄປຫານ້ອງສາຍຟ້າເນາະ ວ່າຊິໄປຫຼິ້ນນຳນ້ອງສາຍຟ້າ ແຕ່ວ່າຝົນຕົກພີ່ນ້ອງນະ. ເຫັນບໍ່ ສາເຫດທີ່ເຮົາບໍ່ໄດ້ໄປກໍໄດ້ ຝົນຕົກ ກໍເລີຍວ່າບໍ່ໄດ້ເດີນທາງຫານ້ອງສາຍຟ້າປານໃດເນາະພີ່ນ້ອງເນາະ. ມື້ຄລິບໜ້າກ່ອນຊິພາທຸກຄົນໄປຫຼິ້ນນຳນ້ອງສາຍຟ້າ ຢູ່ທີ່ພຸ້ນແຫຼະ ໄກແດ່ກັບເຮົາຢູ່ກັບພີ່ນ້ອງເອີຍ. ຄັນເຮົາບໍ່ມີເວລາວ່າງ ຄືເຮົາໄດ້ໄປກໍວ່າງໆວຽກເຮົາໄດ້ໄປເນາະ ຫຼືວ່າເສົາອາທິດໄປຊີ້ນະ ແຕ່ໄປຢູ່ ຝົນບໍ່ຕົກ. ເຂົ້າພັນສາແລ້ວພີ່ນ້ອງເອີຍ. ເຂົ້າພັນສາແລ້ວ. ເຂົ້າພັນສາ ງົດເຫຼົ້າເຂົ້າພັນສາ. ເມື່ອວານນີ້ກິນໃສ່ເຂົ້າພັນສາ ກໍເປັນວິນໃສ່ເລີຍພີ່ນ້ອງເຮົາ. ເຂົາໃຫ້ງົດ. ເພິ່ນໝົດໂຕ ເພິ່ນກິນ ເພິ່ນຊາເຂົ້າຊາ ກິນເນາະ ວິນກະບອດ ມັນລະຜິດຈຸ ເອົາ ເພາະວ່າຜູ້ສາວງາມນີ້ ພີ່ນ້ອງເອີຍ ກາຍໄປເປັນ ງາມເດ້ ສາວທະຫານ ແຈ່ມໆ ໄດ້ແຕ່ມອງ ພີ່ນ້ອງເອີຍ ເຮົາໄດ້ແຕ່ມອງ ວາສະໜາເຮົາ ໄດ້ແຕ່ມອງ ໄດ້ແຄ່ມອງ. ມັນຢູ່ຫັ້ນເດ້ໜ້ອຍ ມີແຕ່ວ່າມີແນວບ່ອນມອງງາມຫຼາຍ ສາວງາມຫຼາຍ ມີແນວນະ ແນມ ອາຫານຫູອາຫານຕາ ພໍໄດ້ແນມເດ້ ຜູ້ສາວແພດນະເດ້ ທີ່ນີ້ບໍ່ ຮຽນແພດ ທີ່ນີ້ບໍ່ ແມ່ນບໍ່? ຄົນເຊໂນໂຕຂັບນະ ທາງຫຼັງນະ ບໍ່ຮູ້ວ່າຄົນໃສ ແຕ່ພວກອັນ ພວກຜູ້ສາວຮຽນແພດນີ້ແຫຼະ ຮຽນແພດໃໝ່ ແມ່ນແຫຼະ ມາຫຼາຍເດ້ ງາມຢູ່. ອັນນີ້ມາໃນທີມງານ ບອບบี้ມາແລ້ວ ບອບบี้ກໍໄປຊ່ອຍພີ່ນ້ອງ ບອບบี้ກໍໄປຊ່ອຍ ໄປຫານ້ອງສາຍຟ້າພຸ້ນແຫຼະ ແຕ່ລະມື້ກໍໄດ້ ໄປຫານ້ອງສາຍຟ້າ ໄປຫາພໍ່ນ້ອງສາຍຟ້າ ບອບบี้ກໍ ທີມງານຖ່າຍຢູທູບເບີບ້ານເຮົາພີ່ນ້ອງ ເຊໂນ ເຄີຍໄປຖ່າຍນຳເພິ່ນສອງສາມເທື່ອ ບອບบี้ກໍໄດ້. ສ່ວນບ່າວແກ້ວມື້ນີ້ບໍ່ຢູ່ ບ່າວແກ້ວຫັ້ນ ທີມງານເຮົາໄປພຸ້ນ ໄປເໜືອ ໄປເຊໂປນເພິ່ນວ່າ ເດີນທາງໄກກັນເລີຍ ເລີຍມາຫາເຈ້ນິດໜ້ອຍ ນີ້ເຈ້ນິດໜ້ອຍນີ້ກໍເປັນນາງເອກຊ່ອງເຮົາຜູ້ໜຶ່ງເດ້ພີ່ນ້ອງເອີຍ ນາງເອກຊ່ອງ ແຕ່ວ່ານາງເອກຊ່ວງນີ້ ນາງເອກບໍ່ຢາກເປັນປານໃດເນາະ ບໍ່ຢາກຄຶກ ບໍ່ຢາກສົດຊື່ນ ບໍ່ຢາກສົດຊື່ນເທົ່າໃດ ມັນແບບວ່າເງິນໃນກະເປົາມັນໜ້ອຍ ຍັງເຫງົາໆເລີຍ ແບບ ມັນຂາດ ຍັງເຫງົາໆ ເປັນແບບວ່າອົກຫັກນີ້ແຫຼະ ບໍ່ໄດ້ໃດ ຄົນບໍ່ມີເງິນເນາະ ຂາດຄົນບໍ່ມີ ຄົນບໍ່ມີເງິນ ຂາດໂຕນີ້ແຫຼະ ມັນເປັນແບບ ຄືອົກຫັກກະໝອງນີ້ບໍ່ ຂາດຫຍັງກໍຂາດໄດ້ ອົກຫັກອົກເຫິກນີ້ບໍ່ກ່ຽວດອກ ແຕ່ເລື່ອງເງິນນີ້ເສົ້າໂລດເດ້ ເລື່ອງເງິນ ເປັນໂລກຊຶມເສົ້າເລີຍເນາະ ຊຶມເສົ້າໂລດ ຄັນເລື່ອງ ກະໝອງ ຊ່ວງນີ້ເຮົາກໍບໍ່ຈັກມີຈັກນິດໜ້ອຍ ພີ່ນ້ອງເອີຍ ຄັນເງິນ ໝົດຄັກອີ່ຫຼີ ເຮົາກໍໄດ້ ໃຫ້ນ້ອງໃຫ້ນຸ່ງ ເປັນໂລກຊຶມເສົ້າ ຖາມຫາໂລດ ນັ່ງຊຶມ ນັ່ງຊຶມໄປເລີຍ ຖ້າມັນເຂົ້າບັນຊີແຕ່ງ ແລ້ວກໍປັງໆ ສ່ວງກະໝອງເລີຍບໍ່ ສ່ວງເລີຍແບບ ສ່ວງວັບເລີຍບໍ່ ແບບຄືແບບມີສະໄປເດີແມນນະ ໂອ້ ພໍປິກໆໄດ້ກໍປີນແລ້ວເນາະ ມັນມີພະລັງໄປນັ້ນ ປີນໄປທົ່ວ ແບບ ໂອ້ຍ ເຮັດໄດ້ກໍເຮັດອັນນັ້ນ ແບບພະລັງມັນຫຼາຍ ເລິກອີ່ຫຼີພີ່ນ້ອງ ເຈ້ນິດໜ້ອຍເຮົາມື້ນີ້ມາຫຼິ້ນ ມີເງິນເນາະ ໄດ້ຍິນຂ່າວບໍ່? ໄດ້ຍິນຂ່າວຢູທູບເບີຊື່ດັງເສຍຊີວິດບໍ່? ຢູ່ໄທອະເນາະ ເຮົາກໍຮູ້ຈັກຄືກັນເດ້ ຮາລຸນໂຊ ບໍ່ໄດ້ຕິດຕາມ ຮາລຸນໂຊໂລບໍ ປະມານນີ້ລະຊື່ເພິ່ນ ພີ່ນ້ອງ ຈັ່ງໃດກໍຂໍສະແດງຄວາມເສຍໃຈນຳເດີ ສຳລັບຢູທູບເບີທີ່ວ່າເພິ່ນເສຍຊີວິດຢູ່ຕ່າງປະເທດ ພີ່ນ້ອງ ຢູທູບເບີສາຍແບກເປ້ເພິ່ນນະ ສາຍທ່ຽວເນາະ ສາຍທ່ອງທ່ຽວ ສາຍທົ່ວໂລກ ແມ່ນ ໄປທ່ຽວທົ່ວໂລກ ຈັ່ງໃດເຮົາກໍເປັນຜູ້ໜຶ່ງທີ່ຕິດຕາມຜົນງານເພິ່ນຕະຫຼອດ ພີ່ນ້ອງ ຮາລຸນໂຊ ຮາລຸນໂຊໂລ ຊ່ອງ ຊື່ຊ່ອງເພິ່ນ ພີ່ນ້ອງ ເຮົາກໍຕິດຕາມ ເຮົາກໍໃຫ້ກຳລັງໃຈຕະຫຼອດ ແຕ່ວ່າພໍໄດ້ຍິນຂ່າວກໍບໍ່ຢາກເຊື່ອແຫຼະ ພີ່ນ້ອງເອີຍ ວ່າເສຍຊີວິດຢູ່ຕ່າງປະເທດ ຢູ່ຈໍເຈຍພຸ້ນນະ ພີ່ນ້ອງນະ ເພາະວ່າມື້ຄືນນີ້ເນາະ ເຮົາເຫັນຂ່າວ ຕື່ນຂຶ້ນມາກໍຈົນບໍ່ຢາກເຊື່ອພຸ້ນແຫຼະ ພີ່ນ້ອງເນາະ ຈັ່ງໃດກໍຂໍສະແດງຄວາມເສຍໃຈນຳຄອບຄົວຂອງຮາລຸນໂຊ ຢູທູບເບີຊື່ດັງຈາກຕ່າງປະເທດ ອີກເທື່ອໜຶ່ງທຸກຄົນ ທີ່ວ່າເພິ່ນໄດ້ເສຍຊີວິດໄປແລ້ວ ອັນນີ້ນະ ພີ່ນ້ອງນະ. ເນາະເຈ້ນະ ຈັ່ງໃດກໍຢ່າລືມຕິດຕາມເດີພີ່ນ້ອງ ຊ່ອງຮາລຸນໂຊເພິ່ນກະຍັງມີຄລິບເກົ່າໆໃຫ້ເບິ່ງຢູ່ ໄປເບິ່ງໃນຄລິບເກົ່າເພິ່ນກໍຄືຄັກ ແຕ່ວ່າພີ່ນ້ອງທ່ານໃດຍັງບໍ່ທັນໄດ້ເຫັນນະ ໄປເບິ່ງຄລິບເກົ່າເພິ່ນໄດ້ ສ່ວນຊ່ອງເຮົາກໍຢ່າລືມພີ່ນ້ອງຕິດຕາມໃຫ້ແດ່ ສາຍລົມຖິ່ນເຊໂນ ນະຈະ ນີ້ ສ່ວນເຈ້ນິດໜ້ອຍກໍຄືເກົ່າເພິ່ນວ່າ ໂອເຄ ຄືເກົ່າ ໂອ້ ເຮັດອັນນີ້ໃໝ່ເລີຍເນາະ ຄັກເດ້ພີ່ນ້ອງນີ້ ເພິ່ນເອົາແຜ່ນນີ້ມາໃສ່ ລືມເບິ່ງກີ້ເນາະ ນີ້ໆ ພີ່ນ້ອງນີ້ ຄັກໆໆ ພີ່ນ້ອງ ປັບປຸງຮ້ານໃໝ່ນີ້ພີ່ນ້ອງ ແຜ່ນຫຍັງກໍເອີ້ນ ແຜ່ນອາລູມິນຽມ ແຜ່ນອັນນີ້ມັນຊິບໍ່ເຂົ້າຂີ້ໝ້ຽງບໍ່ ຫຼືໃດໆເຈ້ ບໍ່ເຂົ້າເນາະ ນີ້ໆ ຄັກເລີຍພີ່ນ້ອງ ມີບ່ອນວາງຂອງ ຄັກອີກນະ ເຂົ້າບໍ່ ຫຼືບໍ່ເຂົ້າ ທຳມະດາແຜ່ນນີ້ມັນບໍ່ເຂົ້າຕິ ອາລູມິນຽມ ເຮົາກໍບໍ່ຮູ້ດອກເນາະພີ່ນ້ອງ ເບິ່ງຈິງໄປ ນາງເອກຊ່ອງມີຫຍັງຊິອວຍພອນ FC ບໍ່? ນາງເອກຊ່ອງຢູທູບເຮົານີ້ພີ່ນ້ອງ ຖ່າຍຄົນຕະຫຼອດ ເປັນນາງເອກ ຜູ້ອື່ນເປັນນາງເອກ ເຂົາກໍບໍ່ເປັນນຳ ເຂົາຖ່າຍເລີຍ ເຂົາກໍໄປ ບໍ່ຮູ້ຈັກຄືກັນ ສ່ວນຜູ້ນີ້ເພິ່ນໃຄ່ໄດ້ມາຖ່າຍນຳເພິ່ນຕະຫຼອດ ໄປໃສບໍ່ໄດ້ ຢູ່ໃນຮ້ານເລີຍ. ເອົ້າ ບໍ່ມີຫຍັງຫຼາຍ ພີ່ນ້ອງເອີຍ ຈັ່ງໃດກໍສຳລັບຄລິບນີ້ກໍເອົາສ່ຳນີ້ກ່ອນ ພີ່ນ້ອງເນາະ. ຄລິບໜ້າເຮົາກໍຈັ່ງຊິເດີນທາງໄປຫານ້ອງສາຍຟ້າເນາະ ພີ່ນ້ອງເນາະ. ໄປຫຼິ້ນນຳເພິ່ນແຫຼະພີ່ນ້ອງ ໄປເຮົາກໍມີຂອງຝາກຂອງຕ້ອນໃຫ້ເພິ່ນຕະຫຼອດໄດ໋ ບໍ່ໄດ້ໄປຊື່ໆເນາະ. ບໍ່ແມ່ນ ຂອງຝາກຂອງຕ້ອນກໍມີນະ ສ່ຳເຮົາໃຫ້ໄດ້ແຫຼະເນາະ ວ່າງ່າຍໆຊະ ບໍ່ຫຼວງບໍ່ຫຼາຍ ສ່ຳເຮົາມີ ມີຄຳກຳແກ້ວຄືກັນເນາະ ຫຼືເຄື່ອງກິນຂອງໃຊ້ກໍຊື້ໃຫ້ຄືກັນ ແຕ່ລະຄລິບກໍມີ ເຫັນໃນຄລິບຢູ່ເນາະ. ບໍ່ໄດ້ໄປມືເປົ່າ ຄົນວ່າໃຫ້ໄປເຮັດຄອນເທັນ ເຮັດໄຮ່ເຮັດນາຊ່ອຍແດ່ ມີທິກສອງໄປເຮົາກໍບໍ່ທັນ ສະນັ້ນເລື່ອງໃດນຳໄຮ່ນຳນາ ເລື່ອງກ່ຽວເຂົ້າກ່ຽວນ້ຳ ເພິ່ນວ່າໃຫ້ເຮັດກ່ຽວເຂົ້າ ຄືຊ່ວງນີ້ມັນກໍໄປກ່ຽວບໍ່ໄດ້ແລ້ວນີ້ເນາະ ມັນກໍກາຍຊ່ວງ ມັນຍັງບໍ່ແມ່ນຍາມກ່ຽວເຂົ້າ ຍາມດຳນາເນາະ ຄືຕອນດຳນາກະເພິ່ນມີຄົນເຮັດໃຫ້ພີ່ນ້ອງ ໄປໄດ້ພີ່ນ້ອງ ເຮັດນາເພິ່ນ ເຮົາກໍບໍ່ຮູ້ດອກ ເພາະວ່າເຮົາກໍບໍ່ໄດ້ຄ່ອຍ ບໍ່ໄດ້ສູ່ໄປ ວ່າງ່າຍໆຊະ ດົນໆໄປຫາເທື່ອໜຶ່ງແດ່ ນ້ອງສາຍຟ້າກໍໄດ້ ເຫັນມີຄອມເມັນດອກທຸກຄົນ. ຈັ່ງໃດກໍຄລິບນີ້ກໍຊິສ່ຳນີ້ກ່ອນພີ່ນ້ອງ ພົບກັນໃໝ່ຄລິບໜ້າເດີ ບາຍບາຍ ສຳບາຍດີ ສະບາຍດີເຈ້ ບາຍບາຍ ສະບາຍດີວັນຝົນຕົກທຸກຄົນ ບາຍບາຍ.